ບໍລິສັດໜຶ່ງມີນາມົງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ແມ່ນບໍລິສັດໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການກອງທັບ, ເຮັດໜ້າທີ່ຮັບເໝົາກໍ່ສ້າງກິດຈະການຂອງກະຊວງປ້ອງກັນປະເທດ, ເຮັດໜ້າທີ່ໃນການຜະລິດເຟີນີເຈີອອກຮັບໃຊ້ໃຫ້ແກ່ກອງທັບ, ເປັນຕົ້ນແມ່ນ ຕຽງດ່ຽວ, ຕຽງຄູ່ ຫຼື ຜະລິດຕະພັນປະເພດອື່ນໆ. ໃນໄລຍະຜ່ານມາ, ຄະນະອຳນວຍການບໍລິສັດໜຶ່ງມີນາມົງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ໄດ້ເອົາໃຈໃສ່ຊີ້ນຳນຳພາ ປັບປຸງກໍ່ສ້າງໂຄງປະກອບການຈັດຕັ້ງໃຫ້ມີຄວາມເຂັ້ມແຂງ ເພື່ອຮັບປະກັນຄວາມພ້ອມການດຳເນີນທຸລະກິດໃຫ້ເຕີບໃຫຍ່ເຂັ້ມແຂງ, ປັບປຸງແບບແຜນວິທີເຮັດວຽກຂອງພະນັກງານພາຍໃນໃຫ້ສອດຄ່ອງແທດເໝາະ, ມີຄວາມສາມາດຮັບປະກັນທາງດ້ານການຈັດຊື້ວັດສະດຸ, ເຫຼັກ, ໄມ້, ອຸປະກອນປະກອບການຜະລິດ, ຮັບປະກັນທາງດ້ານຈຳນວນ, ຄຸນນະພາບ ແລະ ຮັບເໝົາໂຄງການກໍ່ສ້າງ, ສ້ອມແປງພາຍໃນກອງທັບ ທີ່ໄດ້ຮັບການມອບໝາຍຈາກຂັ້ນເທິງ. ເນື່ອງໃນໂອກາດຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 140 ປີ, ສະຫາຍພັນໂທ ຄຳຕຸ້ຍ ສຸວັນໄຊ ຮອງຜູ້ອຳນວຍການໃຫຍ່ບໍລິສັດໜຶ່ງມີນາມົງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ໄດ້ໃຫ້ສຳພາດວ່າ. ບໍລິສັດໜຶ່ງມີນາມົງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ແມ່ນຫົວໜ່ວຍການຜະລິດໜຶ່ງທີ່ຢູ່ພາຍໃຕ້ການຄຸ້ມຄອງ ແລະ ຊີ້ນຳໂດຍກົງຂອງກົມໃຫຍ່ພະລາທິການກອງທັບ, ມີພາລະບົດບາດເປັນເສນາທິການ ປະຕິບັດວຽກງານວິຊາສະເພາະໃຫ້ແກ່ກະຊວງປ້ອງກັນປະເທດ. ດ້ານວຽກງານການສຳຫຼວດ, ອອກແບບ, ທີ່ປຶກສາໂຄງການ, ຮັບເໝົາໂຄງການກໍ່ສ້າງສ້ອມແປງເຄຫາສະຖານ, ວິໄຈຂໍ້ມູນ, ການປະເມີນຜົນການກະທົບທາງດ້ານສິ່ງແວດລ້ອມສັງຄົມ, ຜະລິດວັດສະດຸກໍ່ສ້າງ, ເຟີນີເຈີ ແລະ ອື່ນໆ ເພື່ອຮັບໃຊ້ພາຍໃນກະຊວງປ້ອງກັນປະເທດ ແລະ ໃຫ້ບໍລິການສັງຄົມທົ່ວໄປ. ບົນພື້ນຖານການເຄື່ອນໄຫວທຸລະກິດຖືກຕ້ອງສອດຄ່ອງຕາມລະບຽບກົດໝາຍທີ່ກ່ຽວຂ້ອງຂອງ ສປປ ລາວ. ຕະຫຼອດໄລຍະ 2 ປີຜ່ານມາ, ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງຄະນະພັກກະຊວງປ້ອງກັນປະເທດ, ກໍຄືກົມໃຫຍ່ພະລາທິການກອງທັບ ແລະ ກົມກໍ່ສ້າງຄຸ້ມຄອງຊັບສິນ, ເພື່ອສຸມໃສ່ການຜະລິດຕຽງນອນ, ໝາກປະກອບໜຶ່ງຊັ້ນ, ສອງຊັ້ນ, ເຮືອນນອກດາວ ແລະ ບັນດາໂຄງການສ້ອມແປງຕາມການແບ່ງປັນໃຫ້ຈາກກະຊວງປ້ອງກັນປະເທດ. ຄະນະພັກ, ຄະນະອຳນວຍການ ໄດ້ມີຄວາມເປັນເອກະພາບສູງໃນການເຮັດໜ້າທີ່ການເມືອງແນວຄິດ ເພື່ອດຳເນີນທຸລະກິດ, ເຮັດໃຫ້ພະນັກງານພາຍໃນບໍລິສັດມີຜົນສຳເລັດຕາມຄວາມຄາດໝາຍ. ແຜນການຜະລິດ ສາມາດຮັບປະກັນທາງດ້ານການຈັດຊື້ວັດສະດຸ, ເຫຼັກ, ໄມ້, ອຸປະກອນປະກອບການຜະລິດ, ຮັບປະກັນທາງດ້ານຈຳນວນ, ຄຸນນະພາບ ແລະ ໄດ້ນຳໃຊ້ເຄື່ອງຈັກທີ່ທັນສະໄໝເຂົ້າໃນການຜະລິດ. ນອກຈາກນັ້ນ, ທາງບໍລິສັດຂອງພວກເຮົາຍັງໄດ້ຮັບເໝົາໂຄງການກໍ່ສ້າງຫໍມູນເຊື້ອຂອງກົມໃຫຍ່ພະລາທິການກອງທັບ ສຳເລັດໄດ້ມອບຮັບ 100 ສ່ວນ 100 ຕົ້ນປີ 2026. ໃນປັດຈຸບັນກຳລັງສ້ອມແປງຕຶກອາຄານຈຳນວນ 14 ຫຼັງຂອງກອງພັນນ້ອຍ 743, ກອງພັນໃຫຍ່ທະຫານຮາບຍານເກາະ 11 ທີ່ຖືກຜົນກະທົບຈາກໄພທຳມະຊາດໝາກເຫັບຕົກທີ່ຜ່ານມາ, ໄດ້ເຮັດສຳເລັດ 90 ສ່ວນຮ້ອຍຂອງໜ້າວຽກທັງໝົດ. ເນື່ອງໃນໂອກາດວັນທີ 1 ພຶດສະພາ 2026 ວັນກຳມະກອນສາກົນ ຄົບຮອບ 140 ປີ, ທັງເປັນວັນປະຫວັດສາດທີ່ມີຄວາມໝາຍ, ຄວາມສຳຄັນຂອງຊາວຜູ້ອອກແຮງງານ, ຊົນຊັ້ນກຳມະກອນ, ກໍຄືຜູ້ໃຊ້ແຮງງານທົ່ວໂລກ. ຕາງໜ້າຄະນະພັກ, ຄະນະອຳນວຍການ ຂໍຖືໂອກາດອວຍພອນໄຊອັນປະເສີດ ມາຍັງການນຳພັກລັດ, ການນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ ເພື່ອນຳພາກອງທັບກ້າວໄປສູ່ແບບແຜນທີ່ທັນສະໄໝ, ອວຍພອນໄຊ ພະນັກງານພາຍໃນບໍລິສັດ ໜຶ່ງມີນາມົງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ພ້ອມດ້ວຍປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບແຂງແຮງ ເປັນກຳລັງແຮງພັດທະນາປະເທດຊາດ ໃຫ້ອຸດົມຮັ່ງມີກ້າວຂຶ້ນເລື້ອຍໆ. ຂໍຂອບໃຈ. ສະຫາຍພັນຕີ ຈອມໃຈ ສີພາລັດ ຮອງພະແນກກໍ່ສ້າງຜະລິດເຟີນີເຈີ ໃຫ້ຮູ້ຕື່ມວ່າ ບໍລິສັດນອກຈາກໄດ້ໂຄງການກໍ່ສ້າງສ້ອມແປງແລ້ວ ຍັງໄດ້ຜະລິດຕະພັນປະເພດເຫຼັກ, ໄມ້, ເປັນຕົ້ນແມ່ນ ໂຕະ, ຕັ່ງ, ແກັດໄມ້ອັດ ແລະ ການບໍລິການໃຫ້ແກ່ສັງຄົມຕາມຄຳສັ່ງຂອງລູກຄ້າ ແລະ ພ້ອມທັງຮັບເໝົາອອກແບບກໍ່ສ້າງອາຄານ, ອອກແບບຜະລິດຕະພັນອື່ນໆຕື່ມອີກ. ຢູ່ໃນພະແນກກໍ່ສ້າງ ແລະ ຜະລິດເຟີນີເຈີຂອງພວກເຮົາ ແມ່ນຂຶ້ນກັບບໍລິສັດ ໜຶ່ງມີນາມົງຄຸນກໍ່ສ້າງຜະລິດເຟີນີເຈີ ໂດຍພາຍໃຕ້ການຊີ້ນຳຂອງຄະນະພັກຄະນະອຳນວຍການເນາະ. ຈຳນວນຄົນທັງໝົດມີ 15 ສະຫາຍ, ຍິງສາມສະຫາຍເນາະ. ພາລະບົດບາດວຽກງານວິຊາສະເພາະຢູ່ໃນພະແນກພວກເຮົາແມ່ນຜະລິດເຫຼັກ, ໄມ້ ແລະ ກໍ່ສ້າງອາຄານເນາະ. ຜະລິດເຫຼັກເປັນຕົ້ນແມ່ນຕຽງເຫຼັກມາປະກອບຊັ້ນດຽວ ແລະ ສອງຊັ້ນເນາະ. ແຕ່ລະປີແມ່ນພວກເຮົາໄດ້ຜະລິດຕຽງເຫຼັກຈຳນວນ 1000 ກວ່າລາຍການເນາະ ແລະ ຜະລິດຕຽງສອງຊັ້ນຈຳນວນ 10 ກວ່າລາຍການເນາະ. ນອກນັ້ນພວກເຮົາຍັງໄດ້ຜະລິດໄມ້ເຟີນີເຈີ ເປັນຕົ້ນແມ່ນໂຕະ, ຕັ່ງ, ຕູ້, ຕຽງ ແລະ ອື່ນໆເນາະ ທີ່ຮັບໃຊ້ກອງທັບ ແລະ ພາກສ່ວນນອກເພິ່ນມາບໍລິການນຳເນາະ. ນອກນັ້ນພວກເຮົາຍັງໄດ້ປັບປຸງກໍ່ສ້າງອາຄານເນາະ ຢູ່ໃນກອງທັບ ເປັນຕົ້ນແມ່ນຫໍມູນເຊື້ອ ຢູ່ກົມໃຫຍ່ພະລາ ແລະ ປົວແປງເນາະ ອາຄານທີ່ຖືກໄພພິບັດຢູ່ກອງພັນຍາ 11 ເນາະ. ສ່ວນຢູ່ໃນພະແນກຂອງພວກເຮົາໄດ້ນຳເຄື່ອງຈັກທີ່ທັນສະໄໝເຂົ້າໃນທຳການຜະລິດເຫຼັກ ເພື່ອເຮັດໃຫ້ວຽກງານທີ່ວ່າສຳເລັດ ແລະ ກະວ່ອງໄວຂຶ້ນເນາະ ເປັນຕົ້ນແມ່ນເຄື່ອງຈັກຕັດເນາະ, ຈັກຊອຍ ແລະ ຈັກພັບ ແລະ ອື່ນໆເນາະ. ວຽກໄມ້ກໍພວກເຮົາກໍໄດ້ນຳຈັກທີ່ທັນສະໄໝ ເປັນຕົ້ນແມ່ນຈັກຊອຍເນາະ ແລະ ກະຈັກຕັດເລື່ອຍ ແລະ ອື່ນໆເນາະ. ສະນັ້ນລະ ທ້າຍນີ້ເນາະ ກະຂໍອວຍພອນໄຊອັນປະເສີດມາຍັງການນຳກະຊວງປ້ອງກັນປະເທດເນາະ, ຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກອງທັບ, ໂດຍສະເພາະແມ່ນກຳມະກອນຊາວຜູ້ອອກແຮງງານເນາະ, ຈົ່ງມີສຸຂະພາບເຂັ້ມແຂງເນາະ, ຊີ້ນຳນຳພາເນາະ ແລະ ອວຍພອນໄຊອັນປະເສີດມາຍັງບັນດາທ່ານເນາະ, ຂໍໃຫ້ສຸຂະພາບເຂັ້ມແຂງເນາະ, ມີພາຍໃນສົມບູນ ແລະ ສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ບໍລິສັດ ໜຶ່ງມີນາມົງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ແມ່ນບໍລິສັດໜຶ່ງຢູ່ພາຍໃຕ້ການຊີ້ນຳຂອງກົມໃຫຍ່ພະລາທິການກອງທັບ ແລະ ມີຄວາມເຊື່ອໝັ້ນໃນການປະຕິບັດໜ້າທີ່ການເມືອງຂອງຕົນ. ນັ້ນກໍຍ້ອນຄະນະອຳນວຍການມີຄວາມສາມັກຄີເປັນເອກະພາບ, ມີຄວາມຮັບຜິດຊອບສູງ, ລົງໃກ້ຊິດຕິດແທດພະນັກງານນັກຮົບ, ສຶກສາອົບຮົມການເມືອງແນວຄິດ, ຊີ້ນຳວຽກງານການເມືອງ ຕິດພັນກັບວຽກງານວິຊາສະເພາະ ໃຫ້ພະນັກງານຢູ່ພາຍໃນບໍລິສັດມີແນວຄິດອຸ່ນອຽງ, ທຸ່ນທ່ຽງ, ປະຕິບັດທຸກມະຕິຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ, ມີຄວາມສາມັກຄີ, ມີແບບແຜນວິທີເຮັດວຽກທີ່ແທດເໝາະກັບເງື່ອນໄຂຕົວຈິງ, ເພື່ອເຮັດໃຫ້ບໍລິສັດມີຄວາມເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບດີຂຶ້ນເລື້ອຍໆ.